ເວລາປະມານ 20:00 ຂອງວັນທີ 4 ມິຖຸນາ 2025 ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ສົມທົບກັບ ປກສ ກຸ່ມບ້ານ ອອກກວດກາເພື່ອຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຢູ່ຕາມທ່ານ້ຳແຄມແມ່ນ້ຳຂອງ ເຂດບ້ານສີດອນມີ ເມືອງຕົ້ນເຜິ້ງ ແລະ ໄດ້ພົບເຫັນເຮືອທີ່ຈະເຂົ້າມາຈອດຢູ່ທ່ານ້ຳ ເຊິ່ງມີຄົນຢູ່ໃນເຮືອປະມານຫົກຄົນ. ເຈົ້າໜ້າທີ່ຈຶ່ງໄດ້ບອກໃຫ້ຢຸດ, ແຕ່ພວກກ່ຽວບໍ່ຢຸດ ແລະ ໄດ້ມີການປະທະກັນດ້ວຍອາວຸດປືນ ລະຫວ່າງເຈົ້າໜ້າທີ່ກັບກຸ່ມຄົນທີ່ຢູ່ໃນເຮືອ, ແຕ່ບໍ່ມີຄົນໄດ້ຮັບບາດເຈັບ. ຈາກນັ້ນ, ເຈົ້າໜ້າທີ່ກໍສາມາດຈັບຕົວຄົນທີ່ຢູ່ໃນເຮືອນັ້ນໄດ້ໜຶ່ງຄົນ ຄືທ້າວ ໄມນວນ ອາຍຸ 42 ປີ ຢູ່ບ້ານສີດອນມີ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ສ່ວນຄົນອື່ນໆແມ່ນໄດ້ໂຕນລົງນ້ຳ ແລະ ຫຼົບໜີໄປໄດ້. ຜ່ານການກວດກາຂອງເຈົ້າໜ້າທີ່ ໄດ້ພົບເຫັນ ແລະ ຍຶດຢາເສບຕິດປະເພດເຄຕາມິນໄດ້ຈຳນວນເຈັດເປົາ ມີ 200 ຫໍ່ ນ້ຳໜັກ 200 ກິໂລກຣາມ ແລະ ຢາໄອສ໌ຈຳນວນໜຶ່ງຫໍ່ ນ້ຳໜັກ 1 ກິໂລກຣາມ ແລະ ລົດສາມລໍ້ໄຟຟ້າຈຳນວນໜຶ່ງຄັນ.